ອັນນີ້ແມ່ນສວນກຸຫຼາບ ສວນກຸຫຼາບເນາະ ຂອງນັນທະພອນ. ຍ່າງກວດກາວຽກເດ້ຕອນນີ້. ຮ້ານອາຫານສວນກຸຫຼາບ ບໍ່ທັນໄດ້ເປີດ ກຳລັງມາບຸກເບີກໃໝ່ ຍັງຊິເປີດຢູ່. ນີ້ທາງເຂົ້າ ນີ້ເດ້ ທາງເຂົ້າຮ້ານອາຫານ. ອັນນີ້ແມ່ນອັນຮ້ານ ອັນນ່າ ກິນດື່ມ ອັນຮ້ານອາຫານ ອັນນ່າ ເຂົ້າປຽກ ເຝີ ກາງຄືນ. ໂຕນີ້ແມ່ນອັນເຮືອນພັກຄົນງານ ທີ່ເພິ່ນກຳລັງເຮັດ ກຳລັງສ້າງຢູ່ ຍັງບໍ່ທັນໄດ້ສຳເລັດເສັດສິ້ນ. ອັນນີ້ແມ່ນຄາຣາໂອເກະ ກຳລັງເຮັດນີ້ ທາງເຂົ້າແມ່ນຫຍັງນີ້ ເປັນຜັບ. ຮ້ານນີ້ ຮ້ານເບຍ ທີ່ວ່າກິນດື່ມ ກິນເບຍກາງຄືນ. ນີ້ ຕອນນີ້ກຳລັງອັນນ່າ ປຸບເປີ ປິດໄວ້ຊົ່ວຄາວ ທີ່ວ່າກຳລັງວ່າອັນນ່າ ບຸກເບີກຈັດສັນໃໝ່ໃຫ້ມັນແລ້ວສຳເລັດ ແລ້ວກະຈັ່ງໄດ້ອັນນ່າ ມາເປີດໃໝ່. ກຳລັງມາຈັດສັນໃໝ່. ອັນນີ້ແມ່ນຮ້ານອັນນ່າ ປົກຊ່ອງ. ນີ້ແມ່ນຮ້ານອາຫານທີ່ກິນ.